ການສ້າງວຽກເຮັດງານທຳຂອງເອື້ອຍນ້ອງແມ່ຍິງ ກໍລ້ວນແຕ່ແມ່ນການຊ່ວຍໜູນ ແລະ ແບ່ງເບົາພາລະໃຫ້ຄອບຄົວໄປສ່ວນໜຶ່ງ, ເຊິ່ງເປັນການສ້າງເສດຖະກິດຄອບຄົວໃຫ້ມີຄວາມເຂັ້ມແຂງຂຶ້ນ. ໂດຍສະເພາະກໍແມ່ນການຕ່ຳຫູກທໍໄໝ, ການເຮັດຫັດຖະກຳຈັກສານ ແລະ ຖັກແສ້ວ, ເຊິ່ງເປັນວຽກທີ່ມີຄວາມລະອຽດອ່ອນ, ມີຄວາມປານີດ ແລະ ໃຊ້ຄວາມອົດທົນ. ດັ່ງນັ້ນ, ວຽກງານດັ່ງກ່າວນີ້ຈຶ່ງເໝາະສົມກັບເອື້ອຍນ້ອງແມ່ຍິງເປັນສ່ວນຫຼາຍ, ເພາະວ່າແມ່ຍິງເປັນຄົນທີ່ມີຄວາມອົດທົນທຸ່ນທ່ຽງ. ດ້ານສີໄມ້ລາຍມືກ່ຽວກັບຫັດຖະກຳຫຍິບປັກຖັກແສ້ວນີ້, ເຮົາຕ້ອງໄດ້ໃຊ້ຄວາມປານີດແທ້ໆ, ຈຶ່ງຈະເຮັດໃຫ້ຜະລິດຕະພັນຂອງເຮົານັ້ນອອກມາສວຍສົດງົດງາມ, ເປັນທີ່ຍອມຮັບຂອງສັງຄົມຜູ້ບໍລິໂພກ. ກຸ່ມຫັດຖະກຳຖັກແສ້ວຂອງບ້ານປາກຊັນເໜືອ ເມືອງປາກຊັນ ກໍຖືວ່າເປັນກຸ່ມໜຶ່ງທີ່ມີໜໍ່ແໜງໃນການລິເລີ່ມເປັນກຸ່ມຫັດຖະກຳຖັກແສ້ວທີ່ເປັນຂະບວນຢ່າງຟົດຟື້ນ ແລະ ກໍເປັນຜະລິດຕະພັນທີ່ຍອມຮັບຂອງສັງຄົມຢ່າງກວ້າງຂວາງ, ມີລູກຄ້າສັ່ງຊື້ເປັນປະຈຳ. ແຕ່ເລີ່ມຕົ້ນປີ 2014 ມານີ້, ທ່ານນາງ ຫຼຽນທອງ ຈະເລີນສຸກ ປະທານສະຫະພັນແມ່ຍິງບ້ານປາກຊັນເໜືອ ເປັນຜູ້ຄົ້ນຄິດໃນການຊອກວຽກເຮັດງານທຳໃຫ້ແກ່ເອື້ອຍນ້ອງແມ່ຍິງພາຍໃນບ້ານ, ບວກໃສ່ຄວາມຮູ້ຄວາມສາມາດຂອງຕົນມີໄວ້ແຕ່ກ່ອນ. ດ້ວຍເຫດນັ້ນ, ທ່ານນາງ ຫຼຽນທອງ ຈຶ່ງໄດ້ມາທົດລອງຖັກຖົງກະເປົາຫິ້ວສຳລັບແມ່ຍິງ, ໂດຍການນຳພາລູກ ແລະ ເອື້ອຍນ້ອງໃກ້ຊິດຕົນເອງ ຜະລິດກ່ອນ ແລະ ຈຳໜ່າຍຕາມລູກຄ້າສັ່ງຊື້. ມາຮອດປັດຈຸບັນ, ກຸ່ມຖັກແສ້ວຜະລິດກະເປົາຫິ້ວສຳລັບແມ່ຍິງບ້ານປາກຊັນເໜືອ ກໍໄດ້ມີສະມາຊິກເພີ່ມຂຶ້ນເປັນ 15 ຄົນ. ເຫັນວ່າໄດ້ມີການຂະຫຍາຍຕົວຢ່າງແຂງແຮງ. ຂ້າພະເຈົ້ານາງ ຫຼຽນທອງ ຫົວໜ້າເພດຍິງບ້ານປາກຊັນເໜືອ ແລະ ແມ່ນມີແນວຄິດຖັກ, ຄິດຢາກຖັກກະເປົາມາໃຊ້ໃນຄອບຄົວ, ແບບເຮົາຢາກໃຊ້ໄປໃນງານນັ້ນງານນີ້ ແລະ ຄິດຢາກຖັກເອງ. ໃນເມື່ອມາຖັກເອງແລ້ວ ມັນເຫັນສີມືຂອງເຮົາກະຄືວ່າງາມຂຶ້ນ ແລ້ວກະເລີຍມີແນວຄິດລະດົມແມ່ຍິງບ້ານປາກຊັນເໜືອເຮົານີ້ໃຫ້ພາກັນມາຮຽນຖັກແສ້ວ ສີໄມ້ລາຍມືໃຫ້ແຕ່ລະຄົນໃຫ້ມັນດີຂຶ້ນ ແລ້ວກະແມ່ຍິງບ້ານແຕ່ລະຄົນມາຮຽນຖັກ ຜູ້ໃດຢາກມາ ເຮົາກໍເປີດບໍລິການສອນຟຣີ. ຖ້າຜູ້ໃດສົນໃຈແລ້ວ ເຮົາກໍໃຫ້ມາຮຽນ. ຜູ້ທີ່ວ່າວ່າງວຽກວ່າງງານບໍ ຫຼືວ່າໃນຍາມເຮົາວ່າງ ເຮົາກໍຖັກໄປນຳ ແລ້ວກໍເປັນແບບທຸລະກິດເລັກໆນ້ອຍໆ ເສີມໃນຄອບຄົວເຮົາຫັ້ນ ກໍພໍໄດ້. ຖ້າວ່າຜູ້ໃດຢາກຮຽນລະແມ່ນໃຫ້ມາຮຽນສອນຟຣີ. ຜູ້ຜະລິດເຮົາລະແມ່ນຄືເວົ້ານີ້ແຫຼະ ຄືໜ່ວຍນ້ອຍຈັ່ງຊີ້ລະແມ່ນເຮົາໄດ້ສອງຫາສາມໜ່ວຍ. ຊັ້ນວ່າອັນນັ້ນເດ້ ຜູ້ທີ່ວ່າຮຽນໃໝ່ມັນກໍບໍ່ໄດ້ແຫຼະ ເຂົາເຈົ້າຫາກໍຮຽນ. ຊັ້ນຜູ້ຜະລິດເກັ່ງລະຄືໜ່ວຍໃຫຍ່ແບບຊີ້ລະແມ່ນໜ່ວຍໜຶ່ງ. ດ້ານຕະຫຼາດສົ່ງອອກນີ້ລະແມ່ນເຮົາບໍ່ມີຕະຫຼາດ ມີແຕ່ວ່າບຸກຄົນສັ່ງ ແບບວ່ານາງ ກ ນາງ ຂ ສັ່ງຢູ່ຫ້ອງການນີ້ຫ້າໜ່ວຍ ຫ້ອງການນີ້ສອງໜ່ວຍບໍ ຢູ່ວຽງຈັນບໍ ມາຫ້າໜ່ວຍ ຖ້າແຂກສັ່ງມາເຮົາລະແມ່ນ ປັດຈຸບັນນີ້ລະເຮັດແນວນັ້ນ ມັນຍັງບໍ່ມີຕະຫຼາດ. ຖ້າຈະມາສະເລ່ຍດ້ານຜົນການຜະລິດກຸ່ມຖັກແສ້ວບ້ານປາກຊັນເໜືອກໍມີລາຍຮັບສູງພໍສົມຄວນ. ສະມາຊິກກຸ່ມຜູ້ໜຶ່ງສາມາດຜະລິດໄດ້ປະມານ 12 ໜ່ວຍຕໍ່ເດືອນ. ອັດຕາການຂາຍແມ່ນຈະມີລາຄາ 200,000 ກີບໂດຍສະເລ່ຍ ແລະ ຈະໃຊ້ຕົ້ນທຶນໃນການຜະລິດໜ່ວຍໜຶ່ງປະມານ 100,000 ກີບ. ສະຫຼຸບແລ້ວພາຍໃນ 1 ເດືອນສາມາດຜະລິດໄດ້ 180 ໜ່ວຍ, ຈະມີຜົນໄດ້ຮັບເຖິງ 36 ລ້ານກີບຕໍ່ເດືອນ. ຖ້າຈະຄິດໄລ່ຕົ້ນທຶນອອກ, ຜູ້ໜຶ່ງຈະໄດ້ລາຍຮັບເຖິງ 1,200,000 ກີບຕໍ່ເດືອນ, ຊຶ່ງເປັນອາຊີບໜຶ່ງທີ່ສ້າງວຽກເຮັດງານທຳໃຫ້ເອື້ອຍນ້ອງແມ່ຍິງ ໄດ້ມີວຽກເຮັດງານທຳຢ່າງຖາວອນ ແລະ ສ້າງລາຍຮັບໄດ້ເປັນກອບເປັນກຳ ໂດຍການໃຊ້ເວລາວ່າງໃຫ້ເປັນປະໂຫຍດ.